ແທ້ ສັງຈົນ ຈົນ ຈາກຄົນເປົ່າທີ່ເຂົາຮັກ ມາສະໝັກເປັນແຟນ ຈະເປົ່າແຄນແທນສຽງອ້າຍ ລາເປົ່າລາຍຍາວ ລາຍສອຍສຸດສະແດງ ແລ່ນແລ້ວຕ້ອຍ ຂໍຄວາມຮັກຈາກນ້ອງ ຊິຄົງໄດ້ແນມບົນນ້ອງ ແລ່ນແລ້ວ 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 ເປົ່າແຄນກ່ຽວສາວ. ສຽງແຄນອ້າຍ ສຽງແຄນອ້າຍ ເປົ່າເປັນລາຍນະເດີ ມາລຳຮ້ອງຍາວ ຄັນຈາກຫານຶກວ່າໃຈຜູ້ບ່າວ ຄັນຈາກຫານຶກວ່າໃຈຜູ້ບ່າວ ເປົ່າກ່ຽວສາວເປັນພາສາແຄນ ແລ່ນແລ່ນຕ້ອຍ ສາວເອີຍ ຮັກຂ້ອຍບໍ່ ຕ້ອຍລ່ອນລ່ອນຕ້ອຍ ຮັກຂ້ອຍຫຼືຮັກຜູ້ໃດ ແລ່ນແລ່ນແລ່ນ ຮັກແທ້ໆ ບໍ່ເຄີຍປ່ຽນໃຈ ດ້ວຍແລ່ນລະແຄນອ້າຍອອກລາຍ ວ່າຮັກເຈົ້າຫຼາຍ ເຖິງຕາຍກະຊ່າງ ນາງຄົນໂກຍຂໍໂຊນຳແດ່ ຢ່າມົວແຕ່ເຝົ້າເບິ່ງ ນຳໃຈມອງຄົນ ນຳເປັນຈົນລະວຽນວົນມາເຝົ້າ ເອົາເຈົ້າແຄນເຂົ້າເຝົ້າມາ ຢອດໄປວ່າລະອາຍນາງເອີຍ ຢອດຢອດໄປວ່າລະອາຍນາງເອີຍ ຢາກເປັນເຂີຍຂອງແມ່ເຈົ້າເດ ເສຍສອນຮຽນຂອງເຈົ້າແມ່ນ້ອງ ໂອ້ ຍັງຊິຕໍ່ຕໍ່ບັກໂຕ ອ້າຍເປັນເກບໍ່ມີຜູ້ມາມັກ ມາສະໝັກຫົວໃຈໄປບໍ່ນາງນ້ອງ ໃນຫ້ອງມີຄົນຈ້ອງເຈົ້າ ລະບໍ່ຕັ້ງແຕ່ເຈົ້າແຕ່ຄືອາສາວເປັນຈຸປີ ຫາກນ້ອງນີ້ບໍ່ມີຜູ້ເຊີຍຊົມ ຢ່າມາຄົບຕິດຕາມ ຮັກນາງຜູ້ທັນອາຍ ທັງອາຍຜູ້ທັນອາຍ ທັງອາຍຜູ້ທັນອາຍ ສຽງແຄນອ້າຍ ສຽງແຄນອ້າຍ ເປົ່າເປັນລາຍແຕ່ເດີມາລຳຮ້ອງຍາວ ກັນຈາກຫານຶກວ່າໃຈຜູ້ບ່າວ ກັນຈາກຫານຶກວ່າໃຈຜູ້ບ່າວ ເປົ່າກ່ຽວສາວເປັນພາສາແຄນ ຕ່ອຍຕູແລ່ນຕູແລ່ນ ຕ່ອຍຕູແລ່ນ ຕ່ອຍຕູແລ່ນຕູແລ່ນ ຕ່ອຍຕູແລ່ນ. ຟັງລຳກ່ອນ ຈັ່ງໃດຈຶ່ງວ່າຄຳຜານອອກມາແລ້ວ ຍັກໃດມື້ນີ້ບໍ່ແມ່ນຄຳຜານ. ໂອ້ຍ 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 ແລ້ວເພິ່ນວ່າບຸນເອີຍບຸນ ພີ່ນ້ອງເອີຍ ເພິ່ນວ່າບຸນເດີພະລາສ້າງ ໃຜມັນໄດ້ສານ ໂອ້ຍ ໄດ້ເຮັດບຸນນຳພໍ່ ໄດ້ເຮັດບຸນນຳແມ່ ບຸນຊິນຳສົ່ງໃຫ້ ໂອ້ຍ ສູ່ໃຫ້ໄທ ສູ່ສະຫວັນຈັນວັນເອີຍ ໂອ້ຍນໍ ໂອ້ຍນາ ໂອ້ຍນໍ ໂອ້ ໂອ້ ໂອ້ຍ ລັນນຳ. ບາດນີ້ວ່າ ໂອ້ນໍ ອີແມ່ເອີຍ ສູ່ສັງລາພະເຕປັນໂຍ ພີ່ນ້ອງເອີຍ ຟັງນິທານເອົາໄວ້ ຊິມີປັນຍາກາສຸມສັດທາພວກພໍ່ໃຫຍ່ ໂອ້ຍ ເລ່ນນໍ ຜູ້ຢູ່ໄກ ຢູ່ໃກ້ຄົງຈຳໄດ້ຄູ່ສູ່ຄົນ ພີ່ນ້ອງເອີຍ ອະນຸລັກຂໍກາບໂກ ອະນຸລັກຂໍກາບກົ້ມອົງພຸດໂທ ຜູ້ຂ້າຫຼວງນັ້ນດີ ໂອ້ຍ ບັນດາແຟນທັງປວງ ຂໍກາບຍໍແທບເທົ້າ ອົດຍໍໄຫວ້ວ່າທີ່ຄວນ ລະຂໍໃຫ້ທຸກສິ່ງດ ຂໍໃຫ້ທຸກສິ່ງດ່ວນ ສົມດັ່ງມະໂນໝາຍນັ້ນເດ ພີ່ນ້ອງເອີຍ ໃຫ້ສະບາຍເດີກັນໝົດຄູ່ສູ່ຄົນ ຄູ່ສູ່ຄົນ ຢ່າມີແປ້ວ ພີ່ນ້ອງເອີຍ ອະນຸລັກອອກມາແລ້ວ ມາໄດ້ແລ້ວດອກມາດໄມ້ ພີ່ນ້ອງຜູ້ຢູ່ໄກ ຢູ່ໃກ້ຄົງຈຳໄດ້ທີ່ຜ່ານມາ ລະຄືໝໍລຳທຳແກ້ວດວງໃຈ ບໍ່ໄດ້ລືມລູກຄ້າທີ່ເສຍຊ່ວຍເປັນແຮງໜູນນີ້ແລ້ວ ພີ່ນ້ອງເອີຍ ຂອບພະຄຸນແຟນໆທົ່ວແດນທີ່ຄອຍຈອງ ລະແຟນຢ່າໃຈເດີຂົມເອີນ້ອງ ພີ່ນ້ອງເອີຍ ຢ່າໄດ້ໃຈເດີຂົມ ນ້ອງໝ່ອງໃດຜິດອະໄພແດ່ ອະນຸລັກນີ້ແມ່ ປຽບດັ່ງສັກກຸນາ ນົກນ້ອຍບໍ່ທັນກ້າເກັ່ງຂະຍອງ ລະຝາກແດ່ເດີ ຝາກນຳຍາດພີ່ນ້ອງ ໂອ້ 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 ໂອ້ຍ ຜູ້ຟັງເອີຍ ລະຝາກແດ່ເດີ ຝາກນຳຍາດພີ່ນ້ອງ ຢ່າໄດ້ປ່ອຍໃຫ້ເປັນໝັນນັ້ນດີ ໂອ້ຍ ພໍ່ສັດທາກໍຄືກັນ ແມ່ສັດທາກໍຄືກັນ ພວກໜຸ່ມສາວຢ່າລືມອ້າຍ ລະຖ້າແຟນໝາຍຄັດແມ່ນໃຫ້ຊິລຳໄປ ບໍ່ຄັນວ່າອະນຸລັກຄືຜູ້ຂ້າຊິຈຳໄວ້ ແມ່ນນາຄາຄຸນ ຄຸນເບີນເບີນເອີຍ ໂອ້ຍນໍ ໂອ້ຍນາ ໂອ້ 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 ໂອ້ຍ ລັນນຳ. ພີ່ນ້ອງເອີຍ ຊື່ຂອງຫຼານເພິ່ນມີໄວ້ໃນນິທານເພິ່ນເອີ້ນວ່າສະແລ້ວ ພີ່ມຸນນຳວ່າໂຕຂອງຜູ້ຂ້າຢູ່ໃນເລື່ອງທ່າສະແດງ. ມື້ນີ້ຜູ້ຂ້າບ່າວອະນຸລັກ ແກ້ວປະເສີດ ຮັບບົດບາດເປັນພະຍາຍັກພິມຸນ ເຊິ່ງປົກປັກຮັກສາເມືອງພິມຸນກໍເຊັ່ນດຽວກັນ. ຂອບໃຈມາໄດ້ນ້ຳໃຈເດີ ຢູ່ດີມີແຮງ ລ່ຳລວຍ ມີລູກສາວໜຶ່ງຄົນພ້ອມເສນາກະມະຫາດ ແລ້ວກະມີເມຍທຽບພະທີ່ນັ່ງອີກໜຶ່ງຄົນ. ຢູ່ໃນເມືອງໃນວັງຂອງຜູ້ຂ້ານີ້ກະມີຕັ້ງແຕ່ຍັກ ແຕ່ວ່າແປກອົກແປກໃຈຢູ່ບ່ອນວ່າມີລູກສາວຂຶ້ນມາພັດເປັນມະນຸດຊັ້ນເດ້. ມັນແຕກຕ່າງຢູ່ບ່ອນໃດ? ໂອ້ຍ ສົງໄສແມ່ມັນໄປດັກຫຼິ້ນທາງອື່ນບໍ່ຈັກດອກ ນີ້ຄື. ເວົ້າແລ້ວກະຊິເອີ້ນແມ່ພ້ອມລູກສາວມາປຶກສາຫາລືເບິ່ງກ່ອນ ເພາະວ່າສົງໄສຢູ່ດຽວນີ້ຫັ້ນນະ ເຖົ້າແມ່ນີ້ ລາວບໍ່ຄ່ອຍຢາກຄັກປານໃດ ເຈົ້າ. ລາງານວິວາຂອງນ້ອຍ ຫົວໃຈມອງຄິດຮອດ ລະຫາກສິ້ນສຸດທັນທີ ຫາກເຄີຍມີຕໍ່ອ້າຍ ແມ່ຈະໃຫ້ດອກແກ້ວ ສະໝອງມືດແປດານ ປະຕິເສດບໍ່ມີໄຫວ ລາງານວິວາຈຳໃຈ ແມ່ມືດມົນ ຂໍລາທີ ຂໍລາບຸນຫຼາຍຄົງສ້າງໄປ ຊາດນີ້ຫາກບໍ່ໄດ້ ຕ້ອງໃຫ້ອາຍ ຫາກລາ ໄປ ໄປລະ ໄປ ໄປ ມາ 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 ລູກມາ. ສະບາຍດີລູກໆທັງຫຼາຍ. ໂອ້ຍ ພ້ອມເສນາກັບມາຫາດ ໃສຊັ້ນລູກຫຼ້າ ແມ່ເຈົ້າໄປໃສ ຄືບໍ່ເຫັນ? ມື້ນີ້ເບິດມື້ບໍ່ທັນເຫັນແມ່ເຈົ້າໃດນີ້. ຫຍັບໄປເບິ່ງຫຼ້າ. ໂອ້ຍ ຊິມານັ່ງໃກ້ອີ່ພໍ່ເບິ່ງ. ມານັ່ງໃກ້ໆພໍ່ນີ້ແນ່. ຄິດວ່າອີ່ແມ່ລາວບໍ່ມາຊັ້ນດອກ. ໂອ້ ກໍມາຕົວະເນາະ ບໍ່ມາເຮັດຈັ່ງໃດ? ເອົາ ພໍ່ກໍໄດ້ພວງມາໄລຍາວແທ້. ໂອ້ຍ ເອີ້ນຫາລູກຫາເຕົ້າຫຍັງແຕ່ເດິກແຕ່ເຊົ້າເດເຮີ້ຍ. ໂອ້ຍ ເອີ້ນຫາລູກກໍເປັນຫ່ວງເປັນໃຍ ແຕ່ວ່າເອີ້ນຫາແມ່ມັນນະຫຼາຍກວ່າເອີ້ນຫາລູກ ເພາະວ່າມັນແປກຢູ່ນະດຽວນີ້ຫັ້ນນະ. ແປກອີ່ຫຍັງດຽວນີ້? ຂ້ອຍເອົາກັບເຈົ້າມານີ້ກະ ເຈົ້າກະຍັກ ຂ້ອຍກະຍັກ ໄດ້ລູກມາເປັນມະນຸດນີ້ແຫຼະ ຂ້ອຍມັນອຸກໃຈແຮງ. ເອົາ ໂອ້ຍ ແລ້ວເຈົ້າຊິຄິດວ່າແນວໃດ? ຂ້ອຍກໍ ໂອ້ຍ ຂ້ອຍກໍຢາກຄິດສົງໄສເຈົ້າຫັ້ນແຫຼ້ວເຮີ້ຍ. ສົງໄສອີ່ຫຍັງກໍດຽວນີ້? ບ້ານໃກ້ເຮືອນຄຽງໝູ່ນັ້ນແຫຼ້ວ. ໂອ້ຍ ເຈົ້າສະຫາເວົ້າຫຼາຍເທົ່າອັນນີ້. ແມ່ນບໍ່ສະເດັດແມ່? ອັນແມ່ບໍ່ນອກ ນອກໃຈພໍ່ໂຕຈັກເທື່ອເດ້. ບໍ່ນອກກະຊ່າງເຖາະເຮີ້ຍ ຂ້ອຍເວົ້າຫຍອກເຈົ້າຊື່ໆດອກ. ໂອ້ຍ ອັນນີ້ ສີໜ້າສີຕາຄືຍິ້ມແຍ້ມແຈ່ມໃສແທ້ ມີເລື່ອງມີລາວແນວໃດຊິໄປບໍ່? ແມ່ເຈົ້າມີຫຍັງເວົ້າກັບລູກບໍ່? ກໍຢາກເວົ້າກັບລູກກັບເຕົ້ານັ້ນລະ. ແນ່ ພໍ່ ບໍ່ນີ້ ແມ່ ຈະເອີ້ນໝູ່ລູກໝູ່ເຕົ້າຂຶ້ນມາ. ເອົາຕິບໜ້າເວທີກໍຟັງພໍ່ເວົ້ານຳເດີລູກເດີ. ດຽວບາດນີ້ຟັງ ຟັງກ່ອນ ລູກພໍ່ເອີຍ ໂອ້ ໂອ້ຍ ໂອ້ ໂອ້ຍ ໂອ້ຍ ຄຳເອີຍ. ລູກຢູ່ທາງພຸ້ນເວົ້າກັບລູກກະແນມເບິ່ງໜ້າລູກແດ່ເຈົ້າກະໄດ້. ຂ້ອຍຫຶງ ຂ້ອຍຫວງ ເບິ່ງຕັ້ງແຕ່ຕິບຫຼາຍ. ບໍ່ ຂ້ອຍຫວງອັນຜູ້ບ່າວມັນເຮັດຈັ່ງຊີ້ໃສ່ລູກຂ້ອຍນາ. ເອີ ລະຟັງກ່ອນຕີແລ້ວນ້ອຍລູກພໍ່ທັງຫຼາຍດີແລ້ວ ຕັ້ງໃຈຟັງພໍ່ ຫວງຂະໜົມເຕັມກະສຽນ ພໍ່ແມ່ພຽນຖະໜອມລ້ຽງ ພໍ່ຊິອຽງຄຳເວົ້າມານດາເຮົາ ໃຫ້ກຳເນີດເກີດຂຶ້ນມາຕັ້ງແຕ່ທ້ອງ ບຸນຄຸນແກ້ວພໍ່ແມ່ສອນ. ລູກພໍ່ເອີຍ ເຮົາເປັນເດັກໜຸ່ມນ້ອຍ ຊິເກີດໄປໄວ້ຄະນອງນີ້ແລ້ວ ໄປທາງໃດໃຫ້ຄວນຄິດໄຕ່ຕອງໃຫ້ມັນຮູ້. ລູກພໍ່ເອີຍ ຮູ້ຈັກໄທຈັກເຊື້ອເໜືອເທິງໃຕ້ ລຸ່ມຊຸມແຊງຍາດພີ່ນ້ອງທັງສອງຂ້າງ ໃຫ້ຍ້ອນເກງ ຫຼົວແລະຟືນ ຢ່າໄດ້ເອົາຮອງນັ່ງເດີແພງເດີ ເພິ່ນວ່າເສື້ອນັ່ງຕ່ຳ ລູກຢ່າໄດ້ດອກນັ່ງສູງ ຄັນເສື້ອລຸງເອົາອາຍ ລູກຈຳປານແກ້ວ ຍາມເມື່ອພໍ່ບອກແລ້ວໃຫ້ຈຳໄວ້ ຢ່າສຸລືມມາ ຢ່າສຸລືມມາ. ໂອ້ຍ ທຸກສິ່ງທຸກຢ່າງທີ່ພໍ່ເວົ້າໄປ ເຈົ້າກຳລັງເຕີບໃຫຍ່ໄວຄະນອງລູກຫຼ້າ ຊິໄປໃສມາໃສກະໃຫ້ມີສະຕິລະວັງໂຕເດີລູກຫຼ້າເດີ. ຄັນຊິໄປຫຼິ້ນໄປທ່ຽວທາງໃດ ພໍ່ກະບໍ່ຫ້າມເຈົ້າດອກລູກຫຼ້າ. ຟັງເອົາເດີພວກນີ້ເດີ ກະຊິນັ່ງຊື່ໆ ນັ່ງ ຟັງ. ແຕ່ວ່າລູກສາວຂອງແມ່ມາຫາແມ່ມື້ນີ້ເປັນແນວໃດ ຄືວ່າໜ້າຊື່ນຕາບານແທ້ລະບັດທີນີ້? ລະມາບາດນີ້ພໍ່ນາງເອີຍ ໂອ້ຍນາ ເວົ້າມາໂລດລູກຫຼ້າ ມີຫຍັງໃນໃຈເວົ້າອອກມາໃຫ້ພໍ່ຟັງ. ລະມາບາດນີ້ພໍ່ເອີຍ ພໍ່ ສາວອີນາງລຳເພິງທາງ ນາງຕິດຕາມພໍ່ບອກເລົ່າເດ້ນ້ອງ ເປັນອາສາມນາວເລິກເຊິ່ງ ຕັ້ງກຳແໜ້ນເຈີບໍ່ລືມ. ຈັ່ງຊັ້ນລະລູກພໍ່ ບໍ່ຕ້ອງແມ່ນຈັ່ງຊັ້ນ. ລະພໍ່ປານຂຽນໃສ່ປຶ້ມ ຫຼືພາບຖ່າຍໃນກຳມື ສາວນາງຖືນາງຮຽນ ຂອບພະຄຸນບິດາເຈົ້າ. ລະນາງຂໍສິບນິ້ວ ທູນນາອອມກົ້ມກາບພໍ່ເດ້. ຮູ້ຈັກການສຳມາຄາລະວະຈັ່ງຊີ້ດີແລ້ວລູກຫຼ້າ. ລະພໍ່ເອີຍ ອໍ ລະແມ່ເອີຍແມ່ ພໍ່ນາງເປັນຜູ້ລ້ຽງ ແມ່ນາງເປັນຜູ້ລ້ຽງ ອານ້ອງກ່ອນນອບຍ້ອນນຸ່ງເອ ລະພໍ່ນາງເອີຍ ລະສາວນາງຂໍກາບກົ້ມ ຢ່າມີບາບມາປະປັງເດ້ນ້ອງ. ບໍ່ເປັນຫຍັງດອກລູກ ຂໍສະມາບັນດາຄຸນ ບັນດາຄຸນ ທີ່ພໍ່ປຸນຖະໜອມແມ່ລ້ຽງ ລະສາວພະນົງນາງສອຍ ຊິຟັງຄຳ ລະເນາະ. ອໍ ສຳລັບຄຳວ່າຄຳເວົ້າ ສາວນາງຊິຈຳຈື່ ນາງຊິຈຳຈື່ໄວ້ໃນໃຈລູກຊິບໍ່ລືມ. ມື້ນີ້ມະນີຈັນ ອັນເປັນອົງຮ້ອນໂຕຮ້ອນໂຕຈັ່ງໃດກໍບໍ່ຮູ້ພໍ່. ແນ່ ເຈົ້າມາລາພໍ່ກັບແມ່ຊິອອກໄປຊົມຮົ້ວຊົມສວນ ແລ້ວອອກໄປຫຼິ້ນນ້ຳຈັກໜ້ອຍໜຶ່ງ ຊັ້ນດອກ ຄ່ຳແລງມາກໍຊິພາກັນມາ. ດຽວນີ້ລູກຫຼ້າ ຄັນຫາກວ່າລູກຢາກໄປຫຼິ້ນໄປທ່ຽວ ພໍ່ນີ້ກະຮັກລູກຮັກເໝືອນແຕງແພງເໝືອນຕາ ລູກຢາກໄປພໍ່ກະບໍ່ຫ້າມ ແຕ່ໃນການໄປການມາ ເຈົ້າຕ້ອງມີພີ່ມີນ້ອງໄປນຳໄດ໋ລູກ. ໄປນຳໝົດທຸກຄົນນັ້ນລະພໍ່. ເອີ ໄປໜຶ່ງໄປດຽວບໍ່ໄດ້ເດັດຂາດ. ຂ້ານ້ອຍກະຊິໄປນຳຊັ້ນດອກ. ເອີ ຄັນໄປລະເບິ່ງນ້ອງດີໆ ຢ່າພານ້ອງໄປກິນຂອງດິບເດີລູກເດີ. ເອົ້າ ເປັນຫຍັງຂ້ານ້ອຍ? ລູກສາວພໍ່ແຕກຕ່າງກັນກັບໝູ່ເຈົ້າ. ເອົາ ຂ້ານ້ອຍກິນດິບ ຄືຈັ່ງກິນຢູ່ ບັດນ້ອງໃຫ້ກິນບໍ່ໄດ້ບໍ່ ສະເດັດພໍ່? ກິນບໍ່ໄດ້ ເພາະວ່ານ້ອງເປັນມະນຸດ ນ້ອງບໍ່ໄດ້ເປັນຍັກຄືແມ່ເດ້. ເຂົ້າໃຈບໍ່? ວ່າຈັ່ງຊັ້ນບໍ່? ຍັກນີ້ເພິ່ນບໍ່ໃຫ້ກິນ ມະນຸດບໍ່ໃຫ້ກິນຂອງດິບຕິ ສະເດັດແມ່? ບໍ່ໃຫ້ກິນຂອງດິບ ຄັນແມ່ກິນໄດ້. ອັນສະໜົມທຸກໆຄົນ ມື້ນີ້ໄປນຳມະນີຈັນ ໄປຊົມດອກໄມ້ ໄປຫາຊົມດອກໄມ້ ຫ້ອຍດອກໄມ້ມາໃຫ້ພໍ່ກັບແມ່ ຄັນບູຊາພໍ່ມື້ນີ້ໄປ. ຊິໄປຫາລ່າສັດກ່ອນ ບໍ່ໄດ້ກິນຈັກເທື່ອ. ດຽວ ໂດຍ ໃຫ້ສັ່ງກ່ອນ ໂຕຫັ້ນຜູ້ເປັນໃຫຍ່ກວ່າໝູ່. ໄປລາໄປ ພວກຍັກນ້ອຍຍັກ ດຽວນີ້ນີ້ໃນການໄປການມາ ໂດຍ ມີຫຍັງໃຫ້ໂຕເບິ່ງລູກສາວເຮົາ ຢ່າໃຫ້ຂາດຕົກບົກຜ່ອງໄປເດັດຂາດ ຢ່າໃຫ້ເຈັບ ຢ່າໃຫ້ປວດ. ເອົ້າ ກັບມາເຮືອນມາຊານ ໃຫ້ມີແຕ່ຄວາມສຸກ ໃຫ້ມີແຕ່ຄວາມຢູ່ດີມີແຮງ. ໂດຍ ສະເດັດພໍ່. ເອີ ຂ້ານ້ອຍເອົາຫົວເປັນປະກັນ. ຖ້າຫາກວ່າລູກພໍ່ເຈັບແດ່ເດັກນ້ອຍ ຖືວ່າມຶງຖືກໂທດ. ຖ້າຫາກວ່າເຈັບແຮງ ຖືວ່າຕາຍໄປເລີຍ ມຶງບໍ່ຕ້ອງກັບມາເຮືອນອີກ. ວ່າຈັ່ງຊັ້ນບໍ່? ເອົາຈັ່ງຊັ້ນໂລດແຫຼ້ວ. ຮັບດ້ວຍເກົ້າເພຄະ. ເອີ ໄປເດີ ແຕ່ງເດີ. ແມ່ເຈົ້າ ວ່າຈັ່ງໃດລະເອີຍ? ລູກເຮົາຊິໄປຫຼິ້ນ ຊິໄປທ່ຽວໃນມື້ນີ້ ເຈົ້າໄປເບິ່ງວ່າສິ່ງໃດທີ່ມັນສຳຄັນ ເອົາໃຫ້ລູກໄປເຮີ້ຍໄປ. ຖ້າຈັ່ງຊັ້ນຂ້ອຍຊິໄປກ່ອນເດີເຮີ້ຍເດີ. ເອົາ ຈັ່ງຊັ້ນແມ່ ວ່າແຕ່ກະຊິຍິງຢູ່ແນ່ ຊິໄປຫາກິນນຳຊັ້ນດອກ. ໂອ້ຍ ຢ່າຊິເຮັດໃຫ້ລູກເຫັນໄດ໋. ໂອ້ຍ ສົງໄສເຈົ້າຢູ່ດຽວນີ້ຫັ້ນ. ຊິມາສົງໄສຂ້ອຍຫຍັງ? ລູກຂ້ອຍເກີດມາເປັນມະນຸດນີ້ແລ້ວ. ວ່າ ຖ້າຈັ່ງຊັ້ນກະຊິໄປຫາກິນກ່ອນ ເວົ້າມາລະຄາວປາກ ຄຶດຢາກແນ່ຊັ້ນເດ້. ເອີ ໄປຊະ. ຂ້ອຍໄປກ່ອນເດີເຖົ້າເດີ. ໂອ້ຍ ເຖົ້າແມ່ຂ້ອຍ ເວົ້າມາລະຄາວປາກລາວວ່າ. ຍັງຈຳໄດ້ໄໝ ວ່າຫົວໃຈເຄີຍໜຸ່ນຕັ້ງທີ່ ເຈັບປວດເຫຼົ່ານີ້ ເມື່ອພີ່ໄດ້ຟັງກ່າວ ເຈົ້າແຕ່ງງານແລ້ວ ນ້ອງແກ້ວເຈົ້າລືມຮັກເຮົາ ເຈົ້າທຸຍໄດ້ນັ່ງຊຶມເສົ້າ ຝາກຄວາມເຫງົາໃສ່ທານຕະວັນ. ລະຂໍໃຫ້ສຸຂີໝັ້ນ ຂໍໃຫ້ຢູ່ນຳກັນ ຢ່າມີມື້ມາລາຍມົນ ຮັກຂອງນາງ ຢ່າຊິມີເລື່ອງບຸນ ບຸນສາຍສາມ ຮ່ວມບໍ່ຫຼາຍ ນ້ອງຈຶ່ງໄດ້ຈາກອ້າຍ ນ້ອງຈຶ່ງໄດ້ຈາກອ້າຍ ສາຍແນມຈອງບໍ່ເຖິງກັນ ຄວາມສຳພັນກະເລີຍຄືນ ຜູ້ອື່ນເອົາໄປນອນສອນ. ສອດດວງໃຈຝາກເອົາໄວ້ໃສ່ທານຕະວັນ ມອບເປັນຂອງຂວັນໃນວັນທີ່ເທີສົມປອງ ຜ່ານອຸປະສັກ ພົບຄວາມຮັກທີ່ໃສເຫຼືອງນອງ ວນ້ຳຕາໄຫຼຊຶມ ລືມເສຍເທີ ເມື່ອເຈີດອກໄມ້ ໃກ້ກັນແລ້ວ ແລ້ວກໍບໍ່ມີແວວຮັກຂຶ້ນມາໃໝ່ ແສນອາໄລກໍໄດ້ແຕ່ຫ້ອງນອນໃຫ້ໃສ່ໝອນ ວັນທີ່ຍັງອະດີດເກົ່າ ເຄີຍເຫັນເປັນຕາສົກ ຕາສົກດຽວກັນຂ້າງ ລາງເຮືອນແລ້ວ ເມື່ອນ້ອງແກ້ວຈາກໄປ ປວດຫົວໃຈ ເມື່ອໃກ້ຄ່ຳຟ້າຕົກດິນ ໄປນານນໍ ເຂົາຕ້ອງຂໍແມ່ຄົນ ມາເປັນຂອງພີ່ ເກີດນານນົງເຍົາ ເສົ້າແສນເສົ້າ ເມື່ອຜູ້ຊາຍຄົນນັ້ນ ເຂົາບີບເບົາຄັນ ເນື້ອນອນຄົງສຸຂີ ຮັກນ້ອງຮັກ ສູງຝັງນ້ອງຄົນດີ ມືນ້ອງມີ ແຕ່ດີໃຈທີ່ແລກລານ ທານຕະວັນຈະຢູ່ໃນທານຕະວັນ ບ້ານຄຳພອນນະ ພວກເຂົາມາວອນໃຈເຈົ້າ ເພື່ອນນັກຮຽນນັກອ່ານ ໄປສິ່ງບໍ່ເຫຼືອ ແມ່ກໍເລີຍ ກໍເລີຍເຊື່ອຕາມເຂົາເອົາ ກໍເນາະ ຈົນສຸດຢາກເພື່ອນ ເພື່ອນຂອງອ້າຍກໍຍັງມີ ເປັນເຈັບເປັນກໍຍັງມີ ເປັນສ່ວນ ສ່ວນພໍໄດ້ຄິດເອົາ ເງິນຮັກນ້ອງຂະໜາດນ້ອງປານໃດ ເງິນຮັກນ້ອງຂະໜາດນ້ອງປານໃດ ແຕ່ຫົວໃຈທີ່ຄິດກໍມີ ບໍ່ມີວ່າ ໃຫ້ແຕ່ງສາ ມີຄົນໃຫ້ ພີ່ນ້ອງເອີຍ ເດັກພໍ່ນ້ອງເອີ້ນວ່າ 10 ປີແລ້ວ 3 ປີແລ້ວ ຂອງເພິ່ນເລົ່າ ເກົ່າເປັນເທື່ອດຽວ ເດັກພໍ່ນ້ອງອອກກະຈຽວຈົນແນ່ ເປັນຜູ້ແພ້ມາມາ ສຸດປານເໜືອສາມປານໃຕ້ ປະປາເຈົ້າຜູ້ນຳປາກສະແດງ ສະແດງ. ນີ້ຄືບົດບາດໃນລາວການກ່ອນ ການກ່ອນ ສິລະປະໝໍລຳເລື່ອງຕໍ່ກ່ອນ ຈາກໄປລົງຕາຫາກເບົາ ອະນຸລັກ ແກ້ວປະເສີດ ບົດບາດເປັນມາຍາ ພິມົນ ຂໍຝາກຊື່ຝາກສຽງໄປຍັງອ້ອມອົກອ້ອມໃຈ ພີ່ນ້ອງ ຊ່ອຍຄ້ຳຊ່ອຍເຊຍບ່າວອະນຸລັກໄວ້ໃນທຸກໃນບ້ານ ບ້ານໃນສວນເດີ. ພະບາດຕີກາລະເກດທາ ລະພໍແຕ່ມານໍເຖິງຕົ້ນໂພໄຊສວຍສະຫງ່າ ລົມພັດຜ່ານທີ່ປ່າຢູ່ເທິງຟ້າແຕກກະຈາຍ ບັດນີ້ແລ້ວທ້າວຊິຍັບຂັນຍ່າງຍ້າຍນໍຍ່າງຍ້າຍເຂົ້າໄປ ຫົມເມືອລົມເຢັນໆນີ້ແດ່. ໂອ້ຍ ຄືຊິນອນ ກໍຝັນເຫັນຈັ່ງແມ່ນລົມພັດກໍ ລະຄືຊິຝັນເຫັນນ້ອງສາວຂະນ້ອງບ້ານຕາ ລະຄັນມີສາວມາຢູ່ຂ້າງ ຊິນອນຂ້າງບໍ່ຫ່າງໜີ ລະເທົ່າຈາກມາເທື່ອນີ້ ກະນັບວ່າຫຼາຍວັນນີ້ແລ້ວ ຢູ່ໃນໃຈຫາກທວນຄິດທຳຄະນິງບໍ່ມີແລ້ວ ລະຄິດເຫັນເດມານາແກ້ວ ຄິດເຫັນທາງບິດາແກ້ວຜູ້ຄອງຄອຍເທົ້າຕາ ລະຄຳເອກາ ເປັນຫ່ວງຫຼາຍ ຄັນໄປເມືອງ ທາງເມືອງກວາງ ອີ່ພໍ່ເຮົາລະຄຳ ໂອ້ຍ ໂອ້ຍ ໂອ້ຍນໍ ໂອ້ຍນາ ໂອ້ຍ ໂອ້ຍ ໂອ້ຍນາ ພີ່ນ້ອງເອີຍ ກາລະເກດ ບ່າວທ້າວ ຈະເລີນໄກເຕັມສານ ຈາກສີລີນົງພາ ມາຮ່ວມຮຽງຄຽງຊອງ ຈັ່ງໄດ້ໃກ້ບ້ານເຮືອນຊານພາກພໍ່ແມ່ ດຽວນີ້ຂີ່ອັດສະໄນ ປິ່ນບົນຂ້າມພູຜາ ຂ້າມແມ່ນ້ຳ ໃກ້ບ້ານຍາມນະຄອນ ກາລະເກດເດີນທາງມາຮອດປ່າດົງທົ່ງໄມ້ ມາພໍ້ຕົ້ນໂພ ເຊິ່ງເປັນຕົ້ນໃຫຍ່ທີ່ມີສີສັນສົດໃສງົດງາມເຫຼືອເກີນ. ມື້ນີ້ເປັນຈັ່ງໃດກໍຕາມຊາ ກາລະເກດຊິເຂົ້ານັ່ງພັກຜ່ອນ ເຊົາມີແຮງ ລົມເຢັນໆ ຢູ່ຕົ້ນໂພນີ້ເບິ່ງສະບັດ. ມື້ນີ້ມາກັບໃຜກໍບໍ່ໄດ້ມາ ພີ່ນ້ອງ ມາກັບມ້າພາສີມະນີກາບ ຍັງວ່າພາກັນຮ່ອນຟ້າ ບິນຂ້າມແມ່ນາທີ ຕັ້ງຈິດຕັ້ງໃຈຄິດຢາກມີຜູ້ແສຜູ້ສາວ ສະດອກຈັ່ງຕັດຈິດໃຈໃກ້ບ້ານ ຄົນຊານພາກທີ່ແດ່ຜູ້ຂ້າກໍໄດ້ ຢາກມີນາ ຢາກມີເມຍແທ້ໆ ມານອນກິ້ງກ່ອມຜ້າໄມ້ ເປັນຈັ່ງໃດກໍຢ່າ ມື້ນີ້ກາລະເກດ ໄດ້ໃຫ້ອັດສະໄນມ້າໄປຫາກິນຫຍ້າສາໄປກັບຍອດສະດອກ ຍາມຕາເວັນຄ່ຳຄ້ອຍ ຈັ່ງມາພໍ້ພົບກັນ ກາລະເກດຊິເຊົາ ລາ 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 ຢູ່ຕົ້ນໂພນີ້ລະ ມື້ນີ້ ໄປຍ່າງ ຍ່າງ ຫຼາຍ່າງ ຄັນໃກ້ບ້ານທາງນະຄອນ ກະຈິດໃຈຂອງກາລະເກດກໍຮູ້ສຶກເບີກບານຊື່ນໄປຈັ່ງໜຶ່ງຢູ່ ອີກບໍ່ດົນນານປານໃດກໍຊິກັບບ້ານມາຫາສະເດັດພໍ່ສະເດັດແມ່ ສະດອກ ປານນີ້ຄືຊິເປັນຫ່ວງກາລະເກດຫຼາຍໆສະເດ ຄິດໄປຄິດມາກໍຄືຊິມີເສນາຊິແລ່ນມານຳເອີ້ນ ກໍຍັງວ່າ ແມ່ນົມ ໂດຍ ຍ່າງໄວໆແມ່ ຢ່າຊິມາຍ່າງຊ້າເລີຍຕິລະເນາະ ເອົາໄປເກັບດອກໄມ້ເຂົ້າເມືອຕົວະ ກະຍ່າງຢູ່ນີ້ລະລະເອີຍ ມັນຫາບໍ່ທັນຮອດຈັກເທື່ອ ຮົ່ມໂພໃຫຍ່ນີ້ນະ ຂ້ອຍວ່າມື້ນີ້ຕ້ອງປ່ຽນກັນຫ້ອຍດອກໄມ້ເດ້ ວ່າຊັ້ນເອື້ອຍຊິເປັນຄົນເກັບ ໂຕເປັນຄົນຫ້ອຍ ຕົ້ມຫົວຊອກສວນນຳ ຫ້ອຍດອກໄມ້ໝົດກ່ອນພໍ່ກັບແມ່ນຳຕົວະ. ສຽງໂສກັນແຊວສາກມາຈັ່ງຊີ້ ໄປໆ ຫຼາ ດອກໄມ້ກະພວງຫວານງາມຕົວນັ້ນ ຫຼາຍຄົນ ເອົ້າ ຂ້ອຍຫ້ອຍໄດ້ສອງພວງແລ້ວເດ້ ໂອ້ຍ ໄດ້ຈັກພວງລະນາງ? ໄດ້ສາມພວງແລ້ວ ປາດ ຈະມາຫ້ອຍເກັ່ງແທ້ ກໍຫ້ອຍເກັ່ງຫັ້ນລະເນາະ ມື້ນີ້ໄປໆ ອາດຊິເປັນນຳ ເພາະວ່າກາລະເກດປິ່ນບົນມາທີ່ປ່າ ໄປໆ ຫຼາ ໄປໆ ໄດ້ຂ່າວຄາວ ເຂົາເຈົ້າບອກວ່າທາງຫົນແຫ່ງນີ້ ເປັນເມືອງກວ້າງຍາກມາ ບໍ່ໄດ້ເປັນຈັ່ງໃດກໍຕາມຊ່າງ ກາລະເກດທ້າວຊິອົມອ່ານພະຄາຖາ ເສດຕະສິນ ເຄີຍຮຽນມາຊິຈົ່ມຫາສາມຄັ້ງ ຄາຖາບັງຄົນໃຫ້ ບໍ່ມີໃຜຊິເຮັດທ້າວແມ້ແຕ່ໜ້ອຍ ມື້ນີ້ເປັນຈັ່ງໃດກະຢ່າ ກາລະເກດຊິຈອບໆ ລອບໆ ລັກຈອບ ໄປໆໆ ຟ້າວໄປຫ້ອຍດອກໄມ້ ດອກໄມ້ມັນຊິບານກ່ອນ ໄປໆ ຍ່າງໄວໆແດ່ ມັນຊິຄ່ຳ ໄປຍ່າງນາງ ຍ່າງໆ ໃຫ້ມາໄດ້ຜູ້ລະຜົວເດີ ຈັ່ງເມືອມື້ນີ້ ໄປຕ້ອນພໍ່ກັບແມ່ ແລ້ວກະຫ້ອຍດອກໄມ້ແລ້ວ ແລ້ວກະຊິໄປອາບນ້ຳຢູ່ໃນວັງເຢັນໆ ຈັ່ງຊິກັບບ້ານມື້ນີ້ ໄປໆ ຫຼາ ໄປ ເພາະວ່າ ະເປັນຄົນຫ້ອຍ ກະເກັບຢູ່ແຈນັ້ນແຈນີ້ມາໄດ້ກະຕ່າໜຶ່ງລະຕົວະ ຈັກຢູ່ໃສດອກໄມ້ ແມ່ນົມສວຍກະຈັກເອົາດອກໄມ້ໄປ ແມ່ນົມ ແມ່ນົມສວຍເອີຍ ເອົາດອກໄມ້ຂຶ້ນມາແດ່ ແມ່ນົມສວຍ. ໂອ້ຍ ແມ່ນົມສວຍຂ້ອຍໄປໃສນໍ? ເອົາດອກໄມ້ຂຶ້ນມາແດ່ ແມ່ນົມສວຍ ໄວໆ. ມື້ນີ້ຫ້ອຍດອກໄມ້ງາມໆ ອັນຍານາງເພິ່ນຊິຫ້ອຍດອກໄມ້ງາມໆນີ້ນາ. ໃຫ້ແມ່ນົມເປັນຄົນເກັບ ເລັວໆ ເລັວໆ ແມ່ນົມສວຍ ເລັວໆ. ໄປໄວ້ແດ່ ຍານາງເພິ່ນຊິຫ້ອຍດອກໄມ້ໃຫ້ເຈົ້າໄດ້ຫຼາຍບໍ່? ໄດ້ເຕັມກະຕ່າ. ໃສ? ພຸ້ນນະ ມີຕັ້ງແຕ່ດອກໄມ້ດອກ ອຸ້ຍ ດອກງາມໆ ວ່າຊັ້ນ. ຕາ ສວຍ ຕາຍແລ້ວ. ມື້ນີ້ເຈົ້າເປັນຄົນເກັບ ຂ້ອຍຊິເປັນຄົນຫ້ອຍມາກ່ອນ ໃຫ້ຟ້ອນ. ຈະເກັບເຈົ້າດອກ. ມື້ນີ້ຊິລຳຊົມດອກໄມ້ໃຫ້ແມ່ນົມຟັງເບິ່ງກ່ອນນະ ບໍ່ເຄີຍລຳຈັກເທື່ອ. ໂອ້ ໄດ້ເຕັມກະຕ່າເນາະ. ອາດຈະເປັນຄົນຂຶ້ນເກັບດອກໄມ້ ກໍຈະເປັນຄົນຫ້ອຍ. ແມ່ນົມສວຍຈະເກັບຊ່ອຍກັນເດີ. ນະ ມາ ມານີ້ນະພໍ່ແມ່ເອີຍ ລະນາແມ່ນົມນາງຫຼ້າ ຊົມມາລາດອກບານໃໝ່ ສາວີນາງວ່າຊິເກັບດອກໄມ້ເອົາມາຫ້ອຍເບິ່ງກ່ອນນາ. ຫ້ອຍແລ້ວບໍ່ ເກັບແລ້ວບໍ່? ໂອ້ ເອົາໄປຂຶ້ນໃນທີ່ດອກບັກໃຫຍ່ນັ້ນແຫຼະ. ແມ່ນົມສວຍ ເຈົ້າໄປຂຶ້ນດອກນັ້ນ ແມ່ນ ຂ້ອຍຈະຂຶ້ນດອກນີ້. ເຈົ້າ ຂ້າຫ້ອຍຮູບຊ້າງອຸມາ ມານີ້ກາບນ້ອງເອີນ ສຳລັບເດີນນຳເມຍ ນຳເມຍ ມິງປະທຸມແຕ່ຄາວນັ້ນ. ອີຫຼ້າມະນີຈັນ ກໍມາເວົ້າມ່ວນແທ້ ເວົ້າເອື້ອຍຂົນລຸກໝົດອັນນີ້. ແມ່ນສະບໍ? ໂອ້ຍ ແມ່ນຕົວເນາະສວຍ. ແມ່ນແລ້ວ. ລະຫ້ອຍຮູບພານິນທ້າວ ລະຫ້ອຍຮູບພານິນທ້າວ ຕົກລົງຕາຍນີ້ນາວໆ ລະຕາຍຍ້ອນຄວາມມັກສາວ ຕາຍນຳນາວ ສິ້ນຕົ້ນເຮົານັ້ນກະບໍ່ຄື. ໂອ້ຍ ແມ່ນສາດມ່ວນເດ້ ເກັບດອກໄມ້ດອກຕອກໄດ້ຫຼາຍເລີຍເດ້ລະ. ລະຫ້ອຍຮູບສິນໄຊເຖື່ອນ ອະນຸສອນເອີຍ ເອົາແລ້ວລະນະເດ້ນໍ. ອັນດອກເບ້ຍບໍ່ມີບໍ່? ອັນນີ້ແມ່ໜຸ່ມເອີຍ ຖືກຫົວຍັກກຸມພັນ ໂອ້ຍ ລະເພງທະລາຍແຕກມັນ ວ່າຈັ່ງຊັ້ນ ບໍ່ຫັນກາຍ ຄືວ່າເອົາເປັນຕາຢ້ານແທ້ໆ ແມ່ນາພາເມືອງໄວ້ເດີນ້ອງ ໂອ້ຍນາຍລະນ້ອງ. ຕາ ເອື້ອຍຫ້ອຍໄດ້ຫຼາຍໄດ້ນີ້ລະ. ບໍ່ເຄີຍຫ້ອຍຈັກເທື່ອ ຄືມາລີ້ນພັນກັນຢູ່ບາດນີ້. ມັນເຢັນບໍ່ນ້ອງ? ເປັນມະນີຈັນນ້ອງຫຼ້າ. ມະນີຈັນວ່າ ມື້ນີ້ເຮົາຫ້ອຍດອກໄມ້ໄດ້ຫຼາຍພວງ ແລ້ວກະລຳຊົມດອກໄມ້ກະໄດ້ຫຼາຍ ຫ້ອຍໄດ້ຫຼາຍບ່ອນ. ແມ່ນ. ຂ້ອຍວ່າກ່ອນຊິເມືອນີ້ ໄປຫາອາບນ້ຳເຢັນໆ ຢູ່ໃນທ່າວັງທີ່ວ່າ ໝ່ອງເຮົາເຄີຍຫຼິ້ນນັ້ນແຫຼະ. ອັນແມ່ໜຸ່ມເຕັງກັບແມ່ໜຸ່ມສວຍ ໃຫ້ຄັນເນື້ອຄັນຕົວ. ແມ່ນບໍ່ແມ່ໜຸ່ມສວຍ? ເຈົ້າຊິແກ້. ຂ້ອຍຊິແກ້ຊຸດແລ້ວ ຂ້ອຍກໍຊິເປືອຍເລີຍ ອາບນ້ຳຢູ່ໃນວັງ. ໂອ້ຍ ຢ່າຈະເວົ້າເຖາະ ຢ່າຊິລົງເປືອຍ ຢ້ານປາເຂົາຕາຍ. ເປັນຫຍັງອະ? ມັນບໍ່ໄດ້ອາບນ້ຳ 2 ມື້ແລ້ວ ຕົວມັນໜາວ. 3 ເດືອນກໍຍັງບໍ່ທັນໄດ້ອາບ ເພາະວ່າ ໄປລົງນ້ຳລົງວັງກວ້າງໆ ຜູ້ນີ້ປາຕາຍເບິດ. ໄປວ່າ ຄັນວ່າປານິນນີ້ນະ ໄປຫຼິ້ນນ້ຳແລ້ວ ເອົາແມ່ນຄ່ຳໆ ເຮົາຈະຄ່ອຍພາກັນກັບບ້ານ. ໂອ້ຍ ເຮົາຈະຊິໄປໃສ? ມັນຊິໄປໃສແຫຼະ? ມານັ່ງຫ້ອຍດອກໄມ້ຢູ່ໄກໝູ່. ຟັງສຽງ. ໂອ້ຍ ສະມາທິຈັກຕົກຜູ້ງາມແທ້ລະ ມາຕຳໃຈກາລະເກດເຫຼືອເກີນແທ້ເດ້ ເປັນລູກສາວຜູ້ໃດ. ເອົາເປັນວ່າ ໃຫ້ເຈົ້າໄປອາບນ້ຳສາກ່ອນ. ນະ ອີຫຼ້າຫອມດອກໄມ້ອີກຕິ? ຫອມລະເນາະ. ແຕ່ວ່າເອື້ອຍນະຫອມກິ່ນມະນຸດ. ໂອ້ຍ ໂອ້ຍ ວ່າມາກູຢາກໃຫ້ກູປ່ຽວປາກ ມັນສວຍ. ມຶງຫອມຄືກູບໍ່ນາງ? ເອື້ອຍເຕັນ ເວົ້າມາ ກູສົມ ປາກ ຊິມີມະນຸດມະນາມາຢູ່ໃສ? ໄດ້ກິນມະນຸດຄືກັນ ມາຄືກູບໍ່? ກໍຊ່າງຊິວ່າຫອມມະນຸດບາດນີ້ ອີຕົວຫຼ້າ ສົງໄສຈະຊິຫອມມະນີຈັນຕິບໍ່ເນາະ? ບໍ່ໄດ້ກິນງ່າຍດອກ ເພິ່ນບໍ່ເຫັນ. ຫອມຈັ່ງໃດມະນີຈັນ ຢູ່ກັບເອື້ອຍຄູ່ມື້ເນາະ ມັນກິ່ນແຕກຕ່າງມະນີຈັນເນາະ. ມະນີຈັນກໍເປັນມະນຸດແໝ. ເອງ ຖ້າມີມະນຸດນະ ເຂົາກິນກ່ອນເດີ. ເອົ້າ ສວຍ ເອົາຈັ່ງຊີ້ ຄັນມີມະນຸດມາຜູ້ໜຶ່ງ ກູຊິແບ່ງເຄິ່ງ ໃຫ້ມຶງເອົາທ່ອນເທິງ ກູຈະເອົາທ່ອນລຸ່ມ. ກູເອົາທ່ອນລຸ່ມ ມຶງເອົາທ່ອນເທິງ. ເປັນຫຍັງມຶງຈັ່ງຢາກໄດ້ທ່ອນລຸ່ມ? ກູຢາກໄດ້ຫຳມັນມາຕົ້ມເນາະ. ໂອ້ຍ ເວົ້າໄປຕາທີບ ບໍ່ທັນໄດ້ເຮັດ ຊິແບ່ງກັນກິນໄດ້ຍັກນີ້ກໍໄດ້. ບໍ່ມີຜູ້ໃດດອກ ເຂົາຊິເວົ້າໄປທົ່ວ. ອ້າຍນີ້ມີແຕ່ເມືອງ ມີແຕ່ບ້ານ ຍັກໂໝ ມະນຸດຄົນໃດຊິມາຜ່ານມາທາງນີ້ບໍ່ໄດ້ດອກ ມີແຕ່ມະນີຈັນຄົນດຽວເທົ່ານັ້ນລະແມ່ນົງ ເຈົ້າຊິເວົ້າໄປທົ່ວຫຼາຍ. ປາມາຕິແນມເຫັນຈອມ ນໍສາຍສອຍສີອຳພາເນື້ອລະໄມ. ໂອ້ຍ ສັງວ່າຄິດຢາກໄດ້ເປັນເມຍຊ້ອນພວກປີສາດ. ໂອ້ຍ ກູແຮ່ງໄດ້ກິນແຮງບັດ ຫຼືວ່າກິນເຫຼົ້ານີ້ບໍ່ ຫຼືວ່າກິນເຂົ້າບໍ່ອີ່ມບໍ່ຈັກ. ລະເບີດດີແລ້ວ ຕັດສິນໃຈຊິຢ່າຍ້າຍນໍ ຢ່າຍ້າຍ ຊິກ້າວດວງນ້ອງໄປທາງນີ້ແລ້ວ ແມ່ນົງ. ໂອ້ຍ ມາເຫັນສາວດອກຄົນງາມ ຊິຍ່າງຫອມຜູ້ໃດ ຢາກຍອກຢາກ ນີ້ກໍຄືບອກກໍວ່າມັນຢາກມະນຸດແຮງໄດ້ອີກກວ່ານີ້. ສົງໄສມັນບໍ່ເຄີຍພໍ້ມະນຸດຈັກເທື່ອອີ່ນີ້. ເດີນອອກມາແຕ່ໃນຫ້ອງ ໂອ້ຍ ຢາກແລ້ວເດ້ ນາ ແມ່ນສຽງຜູ້ໃດເນາະ ແຕ່ໃນຫ້ອງ ໂອ້ຍ ໄປພົ້ນ ສຽງແວ່ວໆນີ້ບໍ່ເຄີຍໄດ້ຍິນຈັກເທື່ອ. ໂອ້ ສະໜຸ່ມອົງດອກແຫຕາ ນີ້ຄືບໍ່ງາມແທ້. ລະໄຫຼອອກມາດັ່ງນ້ຳນໍ ຫຼັ່ງນ້ຳສຸມໄຟອາລັກຂານີ້ແອ ສັບພະຕົນບັງມາ ຄືວ່າເຮົາຫິວເຂົ້າບໍ່ຈັກ. ລະເຂົາອະນົງນາງນ້ອງ ມະລີຈັນກໍເປັນຊື່ນາງນາ ເພາະຢາກເຫັນສູ່ມື້ມະລີນ້ອງ ຈັ່ງແມ່ນຄຳເດີຄຳ ໂອ້ຍ ມະລີຈັນໄດ້ຍິນສຽງ ນີ້ຫຼືວ່າສຽງມະນຸດເນາະ ບໍ່ເຄີຍໄດ້ຍິນຈັກເທື່ອ. ໂອ້ຍ ໂອ້ຍ ເພິ່ນວ່າຈະໃຫ້ກູຫຼາຍ ໃຫ້ກູ 1,000 ຈ້າງເບິ່ງຫີເດັກນ້ອຍກໍບໍ່ໄດ້. ຜູ້ສາວ ໂອ້ຍ ເອີຍ ປິ່ນໜ້າມາແຮ່ງເປັນຕາເບິ່ງ. ສະບາຍດີຜູ້ສາວ ສະບາຍດີ ກິນແຮງເຂົ້າແຮງເຂົ້າແທ້ເນາະ. ສະບາຍດີ. ມັນເວົ້າກັບໃຜອີ່ນັ້ນເນາະ? ອັນເຈົ້າເປັນມະນຸດມະນາຕິນີ້? ເຈົ້າຫຼຸດລອດມາຈາກ ມາໄດ້ຈັ່ງໃດ? ຢູ່ໃນຂອບເຂດບ້ານເມືອງ ໄດ້ກິນມະນຸດ ແຫ່ງນີ້ ມີຕັ້ງແຕ່ມະນຸດ ມະນຸດກັນຄົນດຽວ. ໂອ້ຍ ເຈົ້າຄືມາຫານຂ້າມຫາ ເຈົ້າບໍ່ຢ້ານຕາຍບໍ່ນີ້ຫາ? ບໍ່ ເອົາ ບໍ່ໄດ້ຢ້ານອີ່ສັງທັງນັ້ນເລີຍ. ອັນຍານາງ ແມ້ກະທັ່ງຜີທັງມານ ຂະໜົມເສນາ ອັນຍານາງເວົ້າກັບຜູ້ໃດດຽວນີ້? ເຈົ້າ ເອົາຂ້າມັນ ສຽງເລື່ອງງາມ ໄປພິສູດເບິ່ງສວຍ ລູກກິນເບິ່ງ. ເຈົ້ານີ້ເອົາໄປນີ້ ຈັກໜ່ອຍສະໜຸ່ມເສນາແມ່ໜູຈະມາເຫັນເຈົ້າແມ່ນຕາຍແນ່ນອນ. ບໍ່ເປັນຫຍັງດອກ. ຫຼົບເບິ່ງກິນສວຍ ຫາຫຼົບເບິ່ງກິນ. ເກດແມ່ແຕ່ຄົນດຽວເດ້ຫັ້ນ. ບໍ່ມີໃຜເຫັນ ບໍ່ມີຜູ້ໃດເຫັນ. ຄືວ່າໄດ້ກິນທ່ອນລູກຊີ້ນເຂົາບໍ່ຈັກ. ເຊິ່ງເປັນຜູ້ມີວິຊາອາຄົມ ເປັນຜູ້ພິເສດ ຊຶ່ງສາມາດໃຫ້ໄຜປິດບັງຕາ ມັນຈະ ເຂົ້າມາ ເຂົ້າມາ ເຫັນບໍ່? ຫຼືສິ່ງອັນຕະລາຍທັງຫຼາຍທັງປວງຕ່າງໆ ຈະບໍ່ ໂອ້ຍ ເຫັນກາລະເກດໄດ້ເນາະ. ຄືວ່າເຂົາແຮງໄດ້ກິນ ບໍ່ມີໃຜເຫັນ ທ່ອນລູກຊີ້ນເຂົາບໍ່ຈັກ. ແຕ່ວ່າມັນແລ້ວແຕ່ເປັນຍາກເບິດເດ້ນີ້ ບໍ່ມີໃຜເຫັນອີ່ຫຼີຕິນີ້. ມັນເປັນຈັ່ງໃດກໍ ມັນຄືບໍ່ມີໃຜເຫັນພວກນີ້ເນາະ? ຫຼືວ່າຄາຖາມັນບໍ່ຄົງຄືກູບໍ່? ເບິ່ງ ກູຊິເຮັດມັນຄັກໆເບິ່ງ. ໂອ້ຍ ກິນໃກ້ເຂົ້າ ໃກ້ເຂົ້າເດ້ແມ່ ກິນຫົວໂຄຍ. ລຸງພົນ ບໍ່ແມ່ນຊິໄດ້ກິນນະບໍ່ມື້ນີ້ບາດ ເປັນຈັ່ງແມງເມົາຊິເອົາກິນ ອັນ ກິນຄັດຂາກ ຊິກິນແມງເມົາ. ໃກ້ເຂົ້າໃກ້ຂ້ອຍຢາກ ໄອ້ດອກມື້ນີ້ ໄດ້ໝັ້ນໃຈບໍ່? ກໍບໍ່ມີຜູ້ໃດເຫັນນະ. ບໍ່ມີຜູ້ໃດເຫັນອ້າຍເດ້. ໂອ້ຍ ກິນຄືຢູ່ໃກ້ ແຕ່ວ່າຄືບໍ່ເຫັນໂຕບາດນີ້. ໂອ້ຍ ໂອ້ຍ ເຮີ້ຍ ເຊົາໄປເຊົາມາ ສວກເອົາຕາກັນໄດ້ເວີຍ. ສວກເອົາຕານີ້ບອດໄປຂ້າງໜຶ່ງນີ້ ຊິບໍ່ໄດ້ເມຍນຳເຂົາເດ້ນີ້. ໂອ້ຍ ຍັບໆອອກຈາກເຂົາແລ້ວ ຈະໄດ້ສວກຕາຂ້ອຍອີ່ຫຼີ. ເອົ້າ ບໍ່ເຫັນອີ່ຫຼີບໍ່ລະ? ມີແຕ່ມະນີຈັນຄົນດຽວນີ້ລະ. ເອົ້າ ເວົ້າກັບໃຜຊັ້ນຫວ່າງໜຶ່ງຫັ້ນ? ໂອ້ຍ ກໍເວົ້າກັບສະໜຸກເສນາ ກັບແມ່ນົມນີ້ລະ. ວ່າຊັ້ນບໍ? ແມ່ນ. ບໍ່ວ່າຕິມັນ ບໍ່ແມ່ນຢາກກິນນ້ອງ ຢາກກິນນົມຊັ້ນລະບໍນີ້? ໂອ້ຍ ເອື້ອຍລ້ຽງກັບຕີນກັບມື ຊິຄຶດຈັ່ງໃດເນາະ? ເອົ້າ ມະນີຈັນເປັນຄົນຄົນດຽວແໝ. ກະຢ່າຊັ້ນ ບໍ່ໄດ້ ບໍ່ເຫັນກະຢ່າ ເອື້ອຍຊິໄປຫາກິນທະຫານເບິດຄ້າຍດອກ ມື້ແລງມາແລ້ວ. ໂອ້ຍ ມາສົ່ງຊິກິນຫຼາຍ. ໂອ້ຍ ມາເປັນຕາຮັບບໍ່ໄຫວແທ້ເນາະ ມາພີ້ແລ້ວວະ. ເຈົ້າຊິຮັບເຈົ້າບໍ່ໄຫວຫັ້ນລະ. ລາວຢ້ານຫຍັງ? ລາວຢ້ານເຂົາເອົານົມອັດດັງລາວບໍ? ເວົ້າ ຢ່າຊິເວົ້າບັກຄຳ ຜົວນ້ອຍກູ. ໄປແລ້ວ ເຫັນບໍ່ລະ? ບໍ່ມີຜູ້ໃດມອງເຫັນອ້າຍແມ້ແຕ່ຄົນດຽວ ນອກຈາກເຈົ້າພຽງຜູ້ດຽວເທົ່ານັ້ນແມ່ນ. ຄືຈັ່ງ ເຈົ້າມີຊື່ສຽງຮຽງນາມວ່າ ມາລີຈັນ ວ່າຊັ້ນເຖາະ. ແມ່ນ. ມາລີຈັນ ພໍແຕ່ແນມເຫັນໜ້າວາຈານັ້ນກໍພໍ ຄວາມເດັດແນມເຫັນໜ້ານ້ອງ ມັນມາພ້ອມຢູ່ບາງຊ່ວງແທ້ເດ້. ບາດນີ້ເຮັດຈັ່ງໃດຊິໄດ້ມາລີຈັນໄປເປັນເມຍ? ໂອ້ ອັນນີ້ກໍຢ່າ ມື້ນີ້ມາຮອດຈອດເຖິງພໍແຮງແລ້ວ ຈັ່ງໃດກໍຊິເອົາໃຫ້ມັນສຸດ ປຸດໃຫ້ມັນເຖິງ. ມື້ນີ້ມາລີຈັນເອີຍ ລາ ພາລະແກ້ວ ຄົນຜູ້ຈົບໆງາມໆຄືຈັ່ງເຈົ້າ ຄົນງາມໆຄືຈັ່ງນ້ອງ ມີແຟນຊ້ອນໆແລ້ວໄປ ມາລີຈັນ ຮະ? ເວົ້າໃຫ້ຟັງແດ່ຈັກຄຳໄດ້ບໍ່? ມາລີຈັນບໍ່ທັນມີຜູ້ໃດດອກ. ບໍ່ທັນມີຜູ້ໃດຊ້ອນເລີຍ. ແມ່ນ. ບໍ່ທັນມີຜູ້ໃດພົບຈັກເທື່ອ. ແມ່ນ. ບໍ່ໄດ້ຕົວະອ້າຍຕິລະ? ບໍ່ໄດ້ຕົວະ. ຄັນບໍ່ທັນມີ ກໍໃຫ້ອ້າຍເປັນຜູ້ສະໝັກ ເປັນຜູ້ຢູ່ຂ້າງໆມາລີຈັນຈັກຄົນຊິໄດ້ໄປ ຮະ? ຢູ່ໃນແຫ່ງນີ້ບໍ່ມີໃຜຊິລັກລອດອອກມາ. ແຕ່ວ່າຜູ້ຊາຍຄົນນີ້ບໍ່ແມ່ນເປັນຄົນທຳມະດາແນ່ນອນ. ຄິດວ່າມະນີຈັນຊິບໍ່ມີຄູ່ມີຄອງນຳເຂົາຊະອີກ. ສົງໄສມະນີຈັນຊິບໍ່ໄດ້ຂຶ້ນຄານແລ້ວລະບັດນີ້. ໜ້າມາບາດນີ້ພີ່ເອີຍ ໜ້າພໍແຕ່ມອງເຫັນໜ້າ ຍາມສາຍຈ້າເອີຍ ບອກປາກທອງເດ້ນ້ອງ. ໜ້າພີ່ເອີຍ ພີ່ຢູ່ໃນເມືອງນ້ອຍນ້ອງ ງານມີແທ້ຕັ້ງແຕ່ນາ ທີ່ເປັນຄົນຢູ່ບ້ານເມືອງໃຫຍ່ມະຫາສານ ໜ້າມີແຕ່ສາວນາງແພງ ນາງແພງດອກຜູ້ດຽວເດ້ອ້າຍ. ມະນີຈັນນາງນ້ອຍ ລູກສາວດຽວເອີຍ ຜູ້ເປັນແມ່ ຜູ້ເປັນພໍ່ເດ້ ລູກສາວຜູ້ດຽວ. ເອີຍ ເກີດມາເປັນລູກສາວດຽວກໍບໍ່ຈົບຜູ້ງາມ. ລະພີ່ເອີຍ ທັງແມ່ນົມນໍຜູ້ນັ້ນ ຫັນທາງລ້ວນວ່າເອົາພີ່ຊາຍ ຍ້ອນວ່າເປັນຍາກອ້າຍ ລວມແຕ່ດອກທັງໝົດ ມີແຕ່ມະນານີສາວນາງ ສາວນາງດອກຜູ້ດຽວເດ້ອ້າຍ. ລະພີ່ເອີຍ ພີ່ ລະສ່ວນລະທາງວັນອ້າຍ ມາແຕ່ໃສເດ້ ຂໍຖາມແດ່ເດ້ນ້ອງ. ລະພີ່ເອີຍ ພີ່ ເປັນຫຍັງນ້ອງ ໃຈປະເສີດເລີດລ້ຳ ຈັ່ງຫານກາ ແມ່ນນາພາມາໄວ້ເດ້ນ້ອງ. ຈັ່ງຫານຖາມເມືອງຍາກເມືອງມັນມາແມ່ນີ້ລະອ້າຍ. ອັນເມືອງຂອງອ້າຍຢູ່ໃສ? ເປັນຫຍັງສະໜຸ່ມເສນາແມ່ນຸ່ມທັງຫຼາຍ ຄືຈັ່ງບໍ່ເຫັນອ້າຍ? ເປັນຈັ່ງໃດບອກນ້ອງສູ່ຟັງແດ່. ມາ ມາເຕະຟັງ ຟັງເດີກ່ອນສາວນາງເອີຍ ລະກາລະເກດຊື່ອ້າຍ ກາລະເກດຊື່ອ້າຍ ມາຈາກເມືອງມະນຸດພຸ້ນແດ່. ຮະ? ເປັນມະນຸດ ຕົວເປັນຄົນ ເປັນຄົນ ເປັນຄົນຄືກັບມາລີຈັນນັ້ນລະ. ຄິດວ່າ ມາລີຈັນບອກວ່າມາລີຈັນນະເປັນມະນຸດວ່າຊັ້ນ. ແມ່ນ. ພໍ່ແມ່ຍາດພີ່ນ້ອງ ເປັນຍັກທັງໝົດ ເປັນຍັກໂກໂມລາທັງນັ້ນເລີຍ. ແມ່ນ. ອ້າຍຫຼຸດລອດມາໄດ້ຈັ່ງໃດ? ກໍພໍໄດ້ຟັງມາລີຈັນເວົ້າ ມັນກໍຕ່າງສັງຫອນຢູ່ເດ້ລະ. ເຊື້ອຊາດພຸ້ນວ່າເປັນຍັກໂກໂມເລ ແຕ່ນາງຜູ້ດຽວເປັນມະນຸດ ຫຼືວ່ານາງອາດຊິເປັນເນື້ອຄູ່ເນື້ອທີມຂອງກາລະເກດກໍເປັນໄດ້ເນາະ. ເບິ່ງສາກ່ອນ. ໂອ້ຍ ນາງເອີຍນາງ ກາລະເກດເຊື້ອ ກາລະເກດເຊື້ອອ້າຍ ມາຈາກເມືອງມະນຸດພຸ້ນແອ ລະລູກພະຍາສຸລິວົງ ແມ່ກາລະທອນໄທ ລະມາແຕ່ໄກພຸ້ນເດ້ນ້ອງ ລະມາແຕ່ໄກພຸ້ນເດີນ້ອງ ສາວງາມງໍ ໃຫ້ຟັງພີ່ ຍາມຊິໄຂນໍປາກ ຕາມຄັນຂໍດອກສູ່ຟັງ. ຈັ່ງໃດຈັ່ງລອດມາໄດ້ ມີແຕ່ຍັກແຕ່ໂກ ສົງໄສຊິບໍ່ແມ່ນຄົນທຳມະດາເລີຍເດ້. ອ້າຍກໍຍັງເວົ້າວ່າ ອ້າຍນີ້ເປັນຜູ້ວິເສດ ມີວິຊາອາຄົມ ເຊິ່ງເສກເປົ່າຄາຖາປິດບັງຕາພວກຍັກໂກໂມເລ ແມ້ກະທັ່ງປີສາດຮ້າຍ ຫຼືມານແນວໃດຕ່າງໆ ກໍບໍ່ສາມາດມອງເຫັນອ້າຍກາລະເກດໄດ້ຕົວະລະ. ອີ່ຫຼີບໍ່ອ້າຍ? ດີເລີຍ. ຄັນແມ່ນວ່າເປັນແບບນັ້ນ ມາລີຈັນກໍຍັງຊິດີໃຈແດ່. ປະມານນີ້ນາງເອີຍນາງ ຫຼາຍດີນາງ ອ້າຍນີ້ບິນຂ້າມຟ້າຂ້າມປ່າ ເຂົາທ່ຽວພຸ້ນແດ່ ສາຍນີ້ມາຄົນດຽວດອກ ທີ່ອາດສະໄນວ່າ ລະບິນບົນມາເທິງຟ້າ ໂອ້ຍເວຫານ້ອງຂໍພອນອ່ອນຊອຍ. ຟ້າ ບິນມາບໍ່ໄດ້ຕົວະນີ້. ໂອ້ຍນາງເອີຍນາງ ບິນບົນມາ ຄັນເທິງຟ້າເວຫາຄັນຂໍພອນ ມາເຫັນສາວງາມງອນ ອົດໃຫ້ສາວງາມງອນ ພໍສົມເພດຄັນມັກອ້າຍ ຄັນເອົາສອນ ແຕ່ກະໄພນ້ອງຄຳ ໂອ້ຍ ໂອ້ຍ ນ້ອງ ໂອ້ຍ ນາງ ໂອ້ຍ ໂອ້ຍ ມາລີຈັນເດີ ສຳລັບຊື່ສຽງຮຽງນາມຂອງອ້າຍ ກໍຄືກາລະເກດ ເຊິ່ງເດີນທາງມາຈາກເມືອງມະນຸດ ເປັນລູກພະຍາສຸລິວົງ ແມ່ກາລະທອນ. ດຽວນີ້ພໍຈະມາເຫັນໜ້າ ວາຈາກະເວົ້າຂອງອ້າຍຫຼົງຮັກນາດນ້ອງ ທາງເຈົ້າແຕ່ຜູ້ດຽວ ເທົ່ານັ້ນ. ມາລີຈັນ ວ່າຈັ່ງໃດ? ພໍຊິພິຈາລະນາເອົາກາລະເກດນີ້ເປັນຄູ່ເປັນຄອງໄດ້ໄປ? ຕ້ອງລອງພິຈາລະນາເບິ່ງຈັກໜ້ອຍ. ຄັນໄດ້ກະ ຄັນບໍ່ໄດ້ກະຊິກັບເດ້ນີ້ເນາະ. ເອົາໄປໃສ? ເຮົາກະກັບເມືອເມືອງມະນຸດ. ລະຟັງສຽງຈາອ້າຍມາເວົ້າ ຫົວໃຈນາງເຄີຍເຫງົາ ມັນມາຊ່ອຍມາຊື້ ລະພີ່ເອີຍ ຫົວໃຈນາງພໍໄດ້ຟັງອ້າຍເວົ້າ ມັນມາຍິ້ມຢູ່ວ່າງ ມັນກໍເວົ້າມ່ວນຢູ່ ເປັນຕາຊົງຊິໄດ້ຢູ່ດອກ ລະພີ່ເອີຍ ລະຊົ່ວລະກໍໄປ ອ້າຍບອກທຸກເລື່ອງ ທີ່ນາງຖາມ ລະຍັງບໍ່ທັນມີແຟນ ບໍ່ທັນມີແຟນບໍ່ນີ້? ບໍ່ທັນມີຈັກເທື່ອ. ບໍ່ທັນມີເມຍບໍ່? ນັບຕັ້ງແຕ່ເກີດໄດ້ເປັນບ່າວເປັນຊາຍ ຫາແມງວັນຕົວແມ່ຊິບິນຕຳກໍຍັງບໍ່ທັນມີ ກໍຍັງວ່າ ລະຍັງບໍ່ທັນມີແຟນ ຢູ່ຜູ້ດຽວນອນແລງ ລະຊາຍຢ່າແປງຄວາມເວົ້າ ມານີ້ຈ້າເອີຍ ມາຊ່ອຍຊື້ ມາຊ່ອຍຊື້ນາ ເຊື່ອໃສ່ວາງໃຈ 100% ອີ່ຫຼີ ບໍ່ໄດ້ມີຄຳແປງ ບໍ່ໄດ້ມີຄຳຖະແຫຼງອີ່ຫຍັງທັງນັ້ນ ເອົາອີ່ຫຼີເດ້ນີ້ ອີ່ຫຼີນີ້ລະ ລະພີ່ເອີຍ ມານີ້ຈັນຫຼົງຮັກອ້າຍ ເອົາມັນເວົ້າທີ່ເຂົ້າມາ ລະຄັນອ້າຍເວົ້າບໍ່ແນ່ ໃຫ້ພີ່ແກ່ເຂົ້ານະລົກ ອັນຕົວະມານີຈັນບໍ່ໄດ້ ບໍ່ຕົວະ ບໍ່ຕົວະມານີຈັນ ບໍ່ຕົວະອີ່ຫຼີ ບໍ່ຕົວະດອກ ລະພີ່ເອີຍ ໃນຫົວໃຈຂອງນາງ ຫາກພີ່ຊາຍແລ້ວວັນນີ້ ມານີຈັນນາງນ້ອງ ເສຍເອົາຊາຍເມືອບ້ານຊ່ອງເດ້ນ້ອງ ແມ່ນລະເນາະ ເອົາເມືອນຳລະເນາະ ຄັນແມ່ນວ່າບໍ່ມີຜູ້ໃດເຫັນ ອ້າຍກໍມີວິຊາອາຄົມຈັ່ງຊີ້ ພໍ່ກັບແມ່ກໍບໍ່ໄດ້ເຫັນດອກ ລະພີ່ເອີຍ ລະມອບຄວາມຮັກໃຫ້ແກ່ອ້າຍ ໂອ້ຍນາງນ້ອງເອີຍ ບໍ່ນາຍແນ່ ໂອ້ຍເດ້ນ້ອງ ໂອ້ຍນາຍລະນ້ອງ ອ້າຍກາລະເກດ ມານີຈັນກໍບໍ່ເຄີຍມີລູກມີຜົວຈັກເທື່ອ ເພາະວ່າຢູ່ໃນເມືອງແຫ່ງນີ້ມີແຕ່ມານີຈັນເປັນມະນຸດມານາຄົນດຽວ ຄິດວ່າມານີຈັນຊິຂ້າງບ້ານ ບໍ່ມີຄູ່ມີຄອງ ບໍ່ໄດ້ມີລູກມີຜົວນຳເຂົາຈັກເທື່ອ. ຄັນວ່າອ້າຍບໍ່ຕິ ມານີຈັນຊິພາອ້າຍເຂົ້າໃນເມືອງ. ມານີຈັນ ມານີຈັນສັນຍາໝັ້ນຕົກລົງກັນແລ້ວຄັກແນ່ ຊິຮັກພຽງຕັ້ງແຕ່ອ້າຍໝາຍສອນແຕ່ຜູ້ດຽວ. ອ້າຍສອນຄົນດຽວນີ້ນະ. ມື້ນີ້ອ້າຍກໍບໍ່ໄດ້ດ່ຽວ ຊິລວງຫຼອກແຕ່ຄາລົມ ຕົກລົງໃຈນຳແອວກົມ ວ່າບໍ່ລືມລົງໄດ້ ໃຈອາວອນນຳໄທ ພວງພໍໃຈມັນລົ້ນລື່ນ ບໍ່ມີໃຈກັບຜູ້ອື່ນ ມານີຈັນນາງນ້ອງທາງເຈົ້າແຕ່ຜູ້ດຽວຄືກັນພຸ້ນລະ. ມານີຈັນຊິພາອ້າຍເຂົ້າໃນເມືອງ. ອີ່ຫຼີຕິ? ແມ່ນ ເພາະວ່າ ຄັນຈັ່ງຊັ້ນ ກະແຮ່ງຟ້າວໄປຕົວະລະ ກາລະເກດເດີນທາງມາຫຼາຍມື້ຫຼາຍວັນ ເຂົ້ານ້ຳຊ້າງປາກໍບໍ່ທັນໄດ້ກິນນຳເພິ່ນຈັກເທື່ອຊັ້ນເດ້. ບໍ່ອຶດບໍ່ຢາກດອກ ເຂົ້າປາອາຫານບໍ່ອຶດ ສຳລັບຢູ່ໃນເມືອງ. ເມືອງຍັກກໍມີເຂົ້າຄືກັນບໍ? ເອົາ ກໍມີລະເນາະ ມານີຈັນກິນເຂົ້າແໝ. ອໍ ຈັກແລ້ວ ຢ້ານແຕ່ມີຕັ້ງແຕ່ກິນສັດກິນສາໄປຈັ່ງຊັ້ນເນາະ ເຂົາເຈົ້າວ່າຢາກ ຢ້ານຂອງດິບຂອງແດງຈັ່ງຊັ້ນຕິ ເຈົ້າກໍກິນເຂົ້າຄືກັນເນາະ ມານີຈັນເນາະ. ເອົາ ກິນເຂົ້າກໍໄປຕິ ຢາກຄ່ຳແລ້ວເດ້ນີ້ ໄປ ຟ້າວໄປຊະ. ມື້ນີ້ມານີຈັນຊິພາອ້າຍເຂົ້າໄປໃນເມືອງ. ໄປເລີຍ ມານີຈັນ ໄປ. ມື້ນີ້ບໍ່ຕ້ອງເສຍເວລາ ໄປສົມຄວາມມຸ່ງມາດປາດຖະໜາ ເດີນທາງມາຕັ້ງແຕ່ກວ້າງແຕ່ໄກມາຮອດ.